ຂ້າພະເຈົ້າຊື່ນາງ ສີວັງໄຊ ແກ້ວປະເສີດເນາະ ຈະມາສາທິດວິທີການໃສ່ອົກຊີ. ໂດຍ. ຂັ້ນຕອນທຳອິດເຮົາກໍມາເບິ່ງເອກະສານເນາະ ປະເມີນເບິ່ງໃນເອກະສານວ່າຄົນເຈັບມີອາການແນວໃດແດ່ເນາະ. ສະເພາະຄົນເຈັບນີ້ມີອາການອິດເມື່ອຍ ຫາຍໃຈຝືດເນາະ ຄ່າຂອງອົກຊີຂອງເພິ່ນນີ້ແມ່ນ 86 ເປີເຊັນເນາະ. ຈາກນັ້ນເຮົາກໍມາທົດສອບເບິ່ງວ່າອົກຊີເນາະ ຍັງຢູ່ບໍ່. ໂດຍ ອົກຊີຖືວ່າມີເປັນບັ້ງເຕັມເນາະ. ຈາກນັ້ນເຮົາມາເບິ່ງອຸປະກອນເນາະ ອຸປະກອນໃນການໃສ່ອົກຊີຂອງເຮົານີ້ ໜຶ່ງມາຊິມີແຊັດເນາະ ເພື່ອຈັບລະດັບອົກຊີໃນຮ່າງກາຍ ແລ້ວກະຖົງມື ແລ້ວກະສາຍອົກຊີ ແລ້ວກະແປັດ ແລ້ວກະກະແຈຫັນອົກຊີເນາະ. ຈາກນັ້ນເຮົາໂທຫາກູ້ໄພ ຫຼືວ່າເອີ້ນຄົນທີ່ຢູ່ໃກ້ຄຽງ. ຈາກນັ້ນເຮົາຊິມາ ຫຼືວ່າຖ້າມີພັນຄໍຂອງຄົນເຈັບ ຈາກນັ້ນເຮົາຊິມາເອົາຂອງມາຮອງໃສ່ຂາຂອງຄົນເຈັບເພື່ອເປີດທາງເດີນຫາຍໃຈ. ເພິ່ນເຊັດຈະມີຫ້າເທື່ອ ເຂົ້າປາກສອງ ແລ້ວກະປ້ຳຫົວໃຈສາມທີ ເຮົາຈະມີມາແລ້ວກະລາຍງານອອກ. ສະພໍ່ ສະບາຍດີພໍ່ ເປັນຈັ່ງໃດ ເມື່ອຍແຮງບໍ່? ໂດຍ ເມື່ອຍຫາຍໃຈຝືດເນາະ. ໂດຍ ພໍ່ ອັນນັ້ນເດີ ຊິກວດເບິ່ງອົກຊີໃນຮ່າງກາຍຂອງພໍ່ເດີ. ໂອ້ ອົກຊີໃນຮ່າງກາຍຂອງພໍ່ຕອນນີ້ 86 ເປີເຊັນເນາະພໍ່ເນາະ. ຊິໃສ່ອົກຊີໃຫ້ເພື່ອໃຫ້ພໍ່ຫາຍໃຈສະດວກເດີ ໃຫ້ພໍ່ມີແຮງເດີພໍ່ເດີ. ຈາກນັ້ນມາເຮົາກໍມາອົກຊີເນາະ ຈະມາທົດສອບເບິ່ງສາຍອົກຊີມັນບໍ່ຮົ່ວບໍ່ຟິວບໍ່. ໂດຍ ສຳລັບສາຍອົກຊີນີ້ກໍຖືວ່າໃຊ້ໄດ້ເນາະ ມີລົມອອກມາເນາະ. ຂໍອະນຸຍາດນຳເດີພໍ່ເດີ ເຮັດອະນາໄມເບິ່ງປາກດັງ ຢ້ານວ່າມັນມີຂີ້ຝຸ່ນຂີ້ຫຍັງ. ການໃສ່ກໍເອົາຕົວທີ່ມີນັ້ນໄປເບິ່ງກ່ອນເນາະ. ຂໍອະນຸຍາດນຳເດີພໍ່ເດີ ອີກເທື່ອໜຶ່ງເດີ. ໃຫ້ຮັດປະມານພໍດີເນາະ ເພື່ອບໍ່ໃຫ້ມັນຮັດເຈັບຫຼາຍເກີນໄປ. ໂດຍການໃສ່ອົກຊີ ພໍ່ບໍ່ໃຫ້ດຶງອອກອີ່ຫຍັງເດີພໍ່ເດີ. ແລະຍາດຕິພີ່ນ້ອງເຮົາຄືກັນເດີ ບໍ່ໃຫ້ມາໄຕ້ທູບໄຕ້ທຽນ ຫຼືວ່າສູບຫວານສູບຢາໃກ້ບັ້ງນີ້ເດີ ເພາະວ່າມັນເປັນວັດຖຸໄວໄຟເດີ ເພື່ອຄວາມປອດໄພນຳກັນເດີ. ເປັນຈັ່ງໃດກໍມາເອີ້ນພວກລູກເດີ ມາເອີ້ນທ່ານໝໍ ເອີ້ນພະຍາບານເຮົາເດີ. ຫຼັງຈາກທີ່ວ່າເຮົາໃສ່ອົກຊີໃຫ້ຄົນເຈັບແລ້ວເນາະ ເຮົາຈະມາບັນທຶກໃສ່ເອກະສານເນາະ. ວັນທີ 16 ເນາະ ເວລາ 9 ໂມງ ໃສ່ອົກຊີໃຫ້ຄົນເຈັບຫັ້ນ 3 ລິດຕໍ່ຊົ່ວໂມງເນາະ. ໂດຍຂັ້ນຕອນຕໍ່ໄປແມ່ນເຮົາຈະມາສາທິດວິທີການຖອດອົກຊີເນາະ. ສຳລັບການຖອດອົກຊີນີ້ແມ່ນວ່າເຮົາກໍຈະກະກຽມ ຊິມີແຊັດເນາະ ຈັບອົກຊີຂອງຄົນເຈັບ ແລ້ວກະກອກແປັດ. ເປັນຈັ່ງໃດພໍ່ ໃສ່ອົກຊີໄປ 3 ຊົ່ວໂມງແລ້ວ ໄຄແນ່ຢູ່ບໍ່? ບໍ່ເມື່ອຍບໍ່ຫຍັງປານໃດບໍ່? ຫາຍໃຈສະດວກດີເນາະ ດຽວເນາະ. ກິນແລ້ວບໍ່ເຂົ້າຕອນທ່ຽງ? ເດີພໍ່ເດີ ລູກຊິອັນນັ້ນກວດເບິ່ງອົກຊີໃນຮ່າງກາຍເທື່ອໜຶ່ງເດີ ຂຶ້ນອັນຫຼາຍປານໃດແລ້ວ. ຫາກມີແຮງຫຼາຍແລ້ວຕິພໍ່? ໂອ້ ໄດ້ 97 ເນາະພໍ່ເນາະ ຖືວ່າອັນອົກຊີໃນຮ່າງກາຍຖືວ່າປົກກະຕິແລ້ວເດີພໍ່ເດີ. ຈາກຫັ້ນຂໍອະນຸຍາດອີກເທື່ອໜຶ່ງເດີ. ນາໄມອີກເທື່ອໜຶ່ງເດີ ຂໍອະນຸຍາດເນາະທຸກຄົນເດີ. ສາຍອົກຊີ ຫຼັງຈາກເຮົາໃສ່ແລ້ວ ເຮົາຈະຖິ້ມເລີຍເນາະ. ເຮົາຈະມາປິດບັ້ງອົກຊີໄວ້ເນາະ. ໂດຍສຳລັບວ່າ ຫຼັງຈາກທີ່ເຮົາກົດອົກຊີແລ້ວເນາະ ຖ້າວ່າມີອາການເມື່ອຍບໍ່ ຫຼືວ່າປາຍມືປາຍຕີນກຳແຫຼະ ຫຼືວ່າພໍເມື່ອຍ ພໍຫາຍໃຈຝືດນັ້ນ ໃຫ້ລູກໄປເອີ້ນເດີ ໃຫ້ລູກໃຫ້ຫຼານໄປເອີ້ນແພດເອີ້ນໝໍເດີພໍ່ເດີ. ເຮົາຊິມາໃສ່ໃຫ້ໃໝ່ເດີພໍ່ເດີ ໃຫ້ເຈົ້າພັກຜ່ອນເດີພໍ່ເດີ ກິນເຂົ້າກິນນ້ຳເດີ ກິນຫວານກິນຢາຕາມທ່ານໝໍເພິ່ນສັ່ງ. ຫຼັງຈາກທີ່ວ່າເຮົາກົດອົກຊີຄົນເຈັບແລ້ວເນາະ ເຮົາຈະມາບັນທຶກໃສ່ວ່າຕອນນີ້ເວລາ 12 ໂມງເນາະ ໃສ່ອົກຊີໄປ 3 ຊົ່ວໂມງ ເຫັນວ່າຄົນເຈັບມີອາການດີຂຶ້ນ ປາຍມືປາຍຕີນປົກກະຕິເນາະ ແລະການຫາຍໃຈຝືດກະດີຂຶ້ນ ຫາຍໃຈໄດ້ປົກກະຕິ ລະແຊັດໃນອົກຊີກ່ອນຈະປົດຫັ້ນແມ່ນ 98 ເປີເຊັນເນາະ ຖືວ່າຄົນເຈັບເຮົາປົກກະຕິແລ້ວ. ໂດຍສຳລັບການສາທິດການໃສ່ອົກຊີ ແລະກະການປົດອົກຊີຂອງຂ້າພະເຈົ້າຖືວ່າແລ້ວແລ້ວເນາະ. ຂອບໃຈອາຈານ.